ມາ ໂອເຄ ພີ່ນ້ອງເອີຍ ສະບາຍດີ. ສະບາຍດີ. ທາງຊ່າງຜູ້ຕັດໄມ້ໃຫ້ນ້ອງສາລີບໍ່? ບ່າວນົງ. ໂດຍ ອ້າຍນີ້ບໍ່ທີ່ແງ່ນໆຢູ່ນະ? ໂດຍ ໂດຍ ໂດຍ. ຜູ້ນີ້ພໍ່ຕູ້ເນາະ? ໂດຍ ໂດຍ. ພໍ່ຕູ້ສາລີ ພໍ່ຕູ້ນ້ອງສາລີ. ໂດຍ ເນາະ. ໂດຍ. ຈັກເຮົາຢູ່ບໍ່? ຈັກແລ້ວ. ຈັກຢູ່ບໍ່? ຈັກ. ຮູ້ຈັກຢູ່. ພຽງທອງກັບບ່າວ ອັນນັ້ນ ບ່າວລີ ອ້າຍນ້ອງກັນ. ໂອ້ ເອົາ ຄືຈັກ. ເຈົ້າຄືຈັກ. ບ່າວຕຽງເລີຍເດ້ເວົ້າ. ບ່າວຕຽງລາວບອກບໍ່? ລາວບອກ. ພໍ່ຕູ້. ໂດຍ ໂດຍ ບັດນີ້ອ້າຍກຳລັງມາແຕ່ຕັດໄມ້ບໍ່ນີ້ຫັ້ນນະ? ໂດຍ ໂດຍ. ເປັນແນວໃດ ຊິຮອດໃສແລ້ວ? ກຳລັງຜ່າຕັບ ຫຼືວ່າຊິຊອຍເປັນໄມ້ແປ້ນກ່ອນ ເປັນໄມ້ອັນນັ້ນກ່ອນ ເຂົາວ່າຕັດໄວ້ 4 ແມັດ 4 ແມັດ 5 ແມັດ ບໍ່ ມັນຄົງບໍ່ໄດ້ແທກ ປະມານ 4 ແມັດປາຍ. ໄມ້ນະ ແຕ່ວ່າເຮົາຜ່າຕັບແລ້ວ ແຕ່ວ່າບໍ່ທັນແລ້ວນະ ຜ່າຕັບກຳລັງຜ່າມາຊິແລ້ວແລ້ວ ໂຕທຳອິດຫັ້ນນະ. ບັດນີ້ເຂົາເຈົ້າເອີ້ນໃຫ້ມາກໍເລີຍມາ ວ່າມັນຮອດເວລາພັກຜ່ອນກໍເລີຍມາ. ອັນໄມ້ນະ ມັນ ບ່າວລີຍັງບໍ່ທັນໄດ້ໄປເບິ່ງ ຄັນວ່າເຮັດເຮືອນຫຼັງໜຶ່ງນີ້ ກະວ່າພໍຢູ່ບໍ່? ໄດ້ຍິນບ່າວຕຽງວ່າຫຼາຍເຕີບແມ່ນບໍ່? ຄັນວ່າເຮືອນທຳມະດາ ບໍ່ໃຫຍ່ນະອ້າຍ ຊ່ຳໃດຊ່ຳໜຶ່ງນີ້ນະ ຊ່ຳ 4 ຄູນ 5 ນີ້ ບາງກໍຊິພໍຢູ່. ບໍ່ໄດ້ວ່າເຮັດໃຫຍ່ນະ ເຮັດພໍໄດ້ຢູ່ກ່ອນນັ້ນນະ. ປະມານ 4 ຄູນ 5 ພໍ ພໍເນາະ. ພໍ. ໂອ້ ມັນກໍດີແລ້ວພີ່ນ້ອງ. ບໍ່ພໍກໍໄມ້ແປ້ນແຫຼະ ໂຕຊິບໍ່ພໍ ເຂົາຢ້ານ ບໍ່ ຄັນວ່າເຂົາຕັດເບິດໄມ້ຊັ້ນ ບໍ່ແມ່ນຊີ້ນະ ຂໍອະນຸຍາດນະ ໄມ້. ເຈົ້າ ເຈົ້າ. ໂດຍ ໂດຍ. ຄັນວ່າຕັດເບິດເພື່ອຊິພໍແປ້ນແອ້ມ ທັງແປ້ນແອ້ມທັງແປ້ນປູເລີຍ. ຄັນວ່າເຮືອນຫຼັງນ້ອຍປະມານ 4 ຄູນ 5 ປະມານນັ້ນ. ປະມານນັ້ນແຫຼະ ປະມານນັ້ນແຫຼະ. ໃຫຍ່ກວ່າເຮືອນລາວໂຕຢູ່ລຸ່ມ ໄລ່ ພໍເນາະ. ຄືຊິພໍປະມານນັ້ນແຫຼະ. ຄັນບໍ່ພໍກໍໜ້ອຍໜຶ່ງນະ ບໍ່ພໍ. ໂອເຄ. ຄືຊິພໍດອກ ຄັນຕັດເບິດຊຸມນັ້ນ ຕັດລົງຊຸມນັ້ນ 4 ຄູນ 5 ກໍຊິສ່ຳໃດ ປະມານສ່ຳນີ້ແຫຼະ ສ່ຳເຮືອນຫຼັງ. ບ່າວລີໄດ້ຄຸຍກັບທີມງານ ໄດ້ຄຸຍກັບບ່າວຕຽງວ່າຊິເຮັດໃຫ້ລາວຄືເຮືອນນ້ອງເອັດ ພີ່ນ້ອງເອີຍ ເຮືອນນ້ອງເອັດ ເຮືອນນ້ອງວິເນາະ ພີ່ນ້ອງເຮົາໜ້າຊິຈື່ກັນໄດ້ດີ. ບ່າວຕຽງເອົາຮູບໃຫ້ເບິ່ງຄ່າວໆແດ່ລະບໍ່? ພໍ່ຕູ້ ເປັນຊົງໂມເດີນ ລາວເປັນຊົງໄມ້ ພີ່ນ້ອງເອີຍ. ແຕ່ວ່າມັນບໍ່ພໍເລັກນ້ອຍ ເຮົາກະ ສົມມຸດເຮົາມີເງິນມີທອງ ເຮົາກະຊື້ມາຕື່ມເອົາເນາະ. ອັນນີ້ເຮົາກະ ມັນມີໄມ້ແລ້ວເດ້ພີ່ນ້ອງ ແຕ່ວ່າທາງເຮົາເຮັດທາງພຸ້ນນັ້ນ ຊື້ເບິດເລີຍໄດ໋ ມັນລະເປືອງ ເຮົາເຮັດຊອຍທາງເໜືອພຸ້ນນະ. ແຕ່ວ່າອັນນີ້ນ້ອງເພິ່ນໂຊກດີແລ້ວ ມັນມີໄມ້ແລ້ວກະໄດ້ ເຮົາຊິຫາແຕ່ຄ່າຊ່າງມາບັດນີ້ ຫາເງິນຄ່າຊ່າງ ຫາສັງກະສີ ຊື້ສັງກະສີແລ້ວມາ. ໂດຍ ຊ່າງເພິ່ນ ຄັນອ້າຍເຮັດໄດ້ບໍ່ ສົມມຸດວ່າເຮັດເຮືອນ? ໄດ້. ເຮັດໄດ້ຢູ່. ໄດ້ ກໍເຄີຍເຮັດຢູ່ ຜ່ານມາກໍເຄີຍເຮັດຢູ່ເຮືອນ. ອັນຊົງໂມເດີນໂມຫຍັງກໍເປັນບໍ່ ເຮັດເປັນຢູ່ເນາະ? ໄດ້ ໄດ້ ເປັນ. ໂອເຄ ໂອເຄ ສົມມຸດວ່າອັນອ້າຍເຮັດເທົ່າໃດຊະ ສົມມຸດຄື 4 ຄູນ 5 ຄືອ້າຍເວົ້າ ເຮັດແລ້ວຂຶ້ນພ້ອມຢູ່? ວ່າບໍ່ໄດ້ ສຸດແຕ່ເຂົາເຈົ້າຄິດເຫັນນະ ເວົ້າບໍ່ໄດ້ຄືກັນ. ວ້າຍ ແຕ່ເຂົາເຈົ້າອີ່ຕົ້ນວ່າຊັ້ນຊະ ຂ້ອຍເວົ້າ ບໍ່ ທີ່ເຄີຍເຮັດມາຫັ້ນນະ ເວົ້າແນວນັ້ນ ເວົ້າທີ່ເຮົາເຄີຍ ລາຄາທົ່ວໄປຫັ້ນນະ ເພື່ອເຮົາຊິໄດ້ແຈ້ງ FC ແຈ້ງພີ່ນ້ອງເພິ່ນວ່າ ເອົ້າ ຄັນວ່າມັນພໍຈ້າງພໍໄປພໍມາກະ ເຂົ້າເໝາະພໍສົມກະຫາກັນ ຕ່າງຫາຕ່າງຊ່ອຍກັນຫັ້ນນະ. ຫຼືວ່າຍັງເວົ້າບໍ່ໄດ້ບໍ່? ເວົ້າບໍ່ໄດ້ ໂຕນີ້ໃຫ້ມັນໄດ້ໄມ້ໄດ້ຫຍັງຮຽບຮ້ອຍ. ໂອເຄ ໂອເຄ ທາງເຮົາກໍຍັງບໍ່ທັນໄດ້ມີ ຍັງບໍ່ທັນມີທຶນດອກ ກໍຢາກຖາມຄ່າວໆໄວ້ຫັ້ນນະ ວ່າມັນຊິປະມານເທົ່າໃດ. ກໍຊິບໍ່ເອົາຫຼາຍດອກນະ ເອົາສ່ຳມັນເໝາະສົມ ມັນວ່າຊັ້ນຊະ ສ່ຳຊ່ອຍກັນວ່າຊັ້ນຊະ ບໍ່ຈັກຊິເວົ້າຄືກັນ. ໂດຍ ໂດຍ ຄັນເຮົາບໍ່ຄ້ານະ ແຕ່ວ່າ ແຕ່ວ່າບໍ່ເຈັບບໍ່ໄຂ້ນັ້ນນະ. ຊ່ອຍກັນວ່າຊັ້ນຊະ ເຂົາກໍ ເຮົາກໍມັກແນວນັ້ນແຫຼະ ມັກຄົນມີນ້ຳໃຈນີ້ແຫຼະພີ່ນ້ອງເອີຍ ເພາະວ່າ ປະມານນັ້ນແຫຼະ. ເງິນທອງນີ້ມັນຫາໄດ້ ແຕ່ວ່ານ້ຳໃຈນີ້ມັນຫາຍາກຄືຫຍັງນີ້ ຄົນເຮົາຊຸມື້ນີ້ເນາະພໍ່ເນາະ. ໂດຍ ອີ່ຫຼີໄດ໋ພີ່ນ້ອງເອີຍ. ບາງທີແຫຼະ ຄືທາງເໜືອພຸ້ນກະເພິ່ນກົງລາຄາ ກົງເຮືອນຫຼັງໜຶ່ງຢາກໄດ້ 10 20 ລ້ານ 30 ລ້ານ ເຮົາບໍ່ຈ້າງ. ບາງຄົນນີ້ເພິ່ນເອົາຖືກໆ ໃຫ້ສ່ຳໃດກໍໄດ້ ແຕ່ວ່າບັດແລ້ວບັດຜົນທີ່ຕາມມາ ບັດຄືຜູ້ໃຫຍ່ເພິ່ນເຫັນແລ້ວເພິ່ນສົງສານຫັ້ນນະ ແລ້ວເພິ່ນຝາກມາຕື່ມໃຫ້ນຳຫຼັງກໍມີ ມັນເປັນນ້ຳໃຈເດ້ ເປັນນ້ຳໃຈເຮົານະ ພີ່ນ້ອງເອີຍ. ກໍຈັ່ງວ່າກັນ ເອົາເບິ່ງພໍເໝາະພໍສົມຫັ້ນແຫຼະເນາະ. ເຮົາກໍຍັງບໍ່ທັນມີທຶນດອກ ກໍຢາກຖາມອ້າຍຄ່າວໆເບິ່ງ. ກໍບໍ່ເປັນຫຍັງດອກ ໂຕນີ້ກໍເຮົາກໍເບິ່ງຕາມເໝາະສົມ ໜຶ່ງສອງມາເຮົາກໍຊ່ອຍກັນວ່າຊັ້ນຊະ. ເຈົ້າ ເຈົ້າ. ເຈົ້າຢາກໃຫ້ວ່າຊັ້ນຊະ ໃຫ້ກໍເອົາ ບໍ່ວ່ານະ ບໍ່ເປັນຊິເວົ້າ. ອັນ ໄມ້ປະເປເລີຍ. ພີ່ນ້ອງກັນບໍ່ ຫຼືວ່າຄົນໃນບ້ານນີ້ເຈົ້າ? ພີ່ນ້ອງ ຄັນຊິນັບຖືກໍພີ່ນ້ອງເນາະ ຢູ່ໃກ້ໆກັນກໍນັບຖືຮັກແພງກັນ ເປັນພີ່ເປັນນ້ອງກັນວ່າຊັ້ນຊະ ເຮົາໄປມາຫາໄປກັນ ຄືເຂົາເຈົ້າເພິ່ນ ກໍບໍ່ໄດ້ຕິລາວ ມີຫຍັງກໍໄປມາຫາກັນ ແບບຊິວ່າພີ່ນ້ອງອີ່ຫຼໍກໍບໍ່ແມ່ນ ທາງພວກເຮົາຢູ່ໜ່ວຍດຽວ ຢູ່ກຸ່ມດຽວວ່າຊັ້ນຊະ ຢູ່ໃກ້ກັນ ເຮືອນລາວຢູ່ລຸ່ມ ເຮືອນຂ້ອຍກໍຢູ່ນີ້. ໂອເຄ ໂອເຄ ເອົາ ແລ້ວຈັ່ງວ່າກັນ ພີ່ນ້ອງ ກິນເຂົ້າທ່ຽງແລ້ວບໍ່? ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກຳລັງວ່າຊິນີ້ແຫຼະ. ຢູ່ໃສເຮືອນເຈົ້າ? ໂອ້ຍ ເຮືອນນີ້ແຫຼະ ກະຕູບຄືກັນນີ້. ອັນນີ້ບໍ່? ແມ່ນໆ. ໂອ້ ບໍ່ລ່ຳບໍ່ລວຍ. ຈັກຄົນເຈົ້າຢູ່ນຳກັນນີ້? ສອງຄົນຜົວເມຍກັບລູກ ລູກສີ່ຄົນ. ລູກຍັງນ້ອຍຢູ່? ລູກຜູ້ໜຶ່ງກະສອນບ່າວ ກຳລັງສອນບ່າວ. ຜູ້ຍິງກໍມີ? ຜູ້ຍິງມີຜູ້ດຽວ. ໂອ້ ໂອເຄ ໂອເຄ ໄປຊັ້ນ ມີແຕ່ບໍ່ ເຮົາຊິເອົາອັນນີ້ໃຫ້ອ້າຍເມືອ ອັນນ່າ ເມືອກິນທ່ຽງກ່ອນ. ມາພີ້ອ້າຍມາ ແລ້ວຈັ່ງລົມກັນໃໝ່ ຍັງຊິໄດ້ເຫັນກັນເລື້ອຍຢູ່ດອກພີ່ນ້ອງເອີຍ. ມີຫຍັງກິນ ມີຫຍັງກິນທ່ຽງຊັ້ນນະ? ຈັ່ງວ່າບໍ່ທັນໄດ້ເມືອ ມີຫຍັງແຫຼະ. ໂອເຄ ເອົາປາກະປ໋ອງພໍໄດ້ເມືອ ອັນນ່າ ເມືອສູ່ລູກສູ່ເຕົ້າກິນກ່ອນ. ໂດຍ ເອົາເດີ ຂອບໃຈຫຼາຍໆ ກ່ອນ ກັບອັນຊິເອົານີ້ໃຫ້ ເອົາມີເອົາ ມາພັກທ່ຽງກ່ອນ ລາວກໍໄດ້ ພີ່ນ້ອງເອີຍເນາະ. ເອີຍ ໂອເຄ ເອົາ ຂອບໃຈ ໄດ້ຢູ່ຕິ ດຽວລາວກໍຍ່າງມາເອົາໃໝ່ໄປເລີຍ. ໂດຍ ໂດຍ ເມືອສູ່ລູກກິນ ຂອບໃຈຫຼາຍໆ ກິນທ່ຽງກ່ອນ. ໂດຍ ໂດຍ ບໍ່ເປັນຫຍັງ. ເອົາ ມີໂອກາດກໍຈັ່ງໄປຢ້ຽມເຮືອນລາວ ອ້າຍນີ້ກໍໄດ້. ຕາມຟັງລາວເວົ້ານີ້ກໍຄືຊິເປັນຄົນມີນ້ຳຈິດນ້ຳໃຈຢູ່ດອກ ໃຫ້ເທົ່າໃດກໍເອົາ ວ່າຊັ້ນ ຊ່ອຍກັນ ພີ່ນ້ອງເອີຍເນາະ. ກັບບ່າວອານົງ ເບິ່ງ ບ່າວອານົງ ຂໍໂທດເດີ ອັນ ສະບາຍດີ ບ່າວອານົງເພິ່ນຈັບກ້ອງໃຫ້ ພີ່ນ້ອງເອີຍ. ກັບອັນ FC ເພິ່ນເວົ້າວ່າເຮືອນນ້ອງຫຍັງເກາະ ນ້ອງຫານ ນ້ອງຫານບໍ ຈັ່ງໃຫ້ບ່າວລີມາຢ້ຽມແດ່ເດີ ວ່າຊັ້ນ. ໂຕໃດ? ນີ້ເດ້ ນ້ອງຫານ ໃກ້ໆນີ້ບໍ? ໂດຍ. ເອົາ ດີແລ້ວ ສະ ພາໄປແລ້ວຊັ້ນນະ ໄປ. ໂດຍ ໂດຍ ໂດຍ. ເບິ່ງ ພາຂ້ອຍໄປແດ່ ໂຕໃດນ້ອງຫານ? ໃສ ໂຕໃດ? ເຮືອນຫຼັງນີ້ບໍ? ໂດຍ ໂດຍ. ໂອ້ ໃສ ອີຫຼ້ານີ້ບໍ? ໂດຍ. ສະບາຍດີນາງ. ສະບາຍດີ. ເຈົ້ານີ້ບໍ ນ້ອງຫານ ຊື່ນ້ອງຫານ? ພີ່ ເອົາມານັ່ງນອກພີ້ກໍໄດ້ລະ ພີ່ມານັ່ງຢູ່ພີ້. ນັ່ງຢູ່ນີ້ກໍໄດ້. ກໍຊິອັນ ພໍໆກັບນ້ອງສາລີນີ້ຕິເນາະ ອາຍຸ ອັນນາງ ເຈົ້າອາຍຸຈັກປີລູກ? 13. 13 ເນາະ. ຮອດ 14 ແລ້ວ. ຊິຮອດ 14 ປີແລ້ວ. ເບິ່ງ ອ້າຍຂໍໂທດເດີ ອ້າຍຊິເໜັບໄມໃສ່ນີ້. ເຈົ້າມາແຕ່ໃສອັນນີ້? ມາແຕ່ເຮັດວຽກເຮັດງານບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ແມ່ນ ຮ້ອນ. ຮ້ອນ ຮ້ອນ ມັນຄືແຮງໃສ່ເສື້ອຫຼາຍໂຕບັດນີ້? ໂຕດຽວ. ບໍ່ ເບິ່ງເສື້ອຜ້າມອມແມມ ຄືມາແຕ່ເຮັດວຽກເຮັດງານ. ເສື້ອຜ້າໃສ່ປະຈຳບໍ່ນີ້? ບໍ່ແມ່ນ ຕອນໄປເຮັດວຽກ. ຕອນໄປເຮັດວຽກຍັງບໍ່ໄດ້ແກ້ເທື່ອ. ໂດຍ. ເຈົ້າຢູ່ກັບໃຜອັນນີ້ລະ? ກັບພໍ່. ໃສພໍ່ເຈົ້າ? ຢູ່ຫັ້ນ ລາວສູບກະບັງ. ສູບກະບັງ ຄືເພິ່ນສູບຢາ ເຫັນເນາະ ຢາເປັນຢາກະບັງຫັ້ນນະ ເພິ່ນສູບຢູ່ພີ້. ແມ່ເຈົ້າເດ? ແມ່ໄປຢູ່ຫັ້ນ ລາວໄປຮ່ວມງານ. ຮ່ວມງານ ມີງານຫຍັງ? ບໍ່ຮູ້ ເຂົາແປງຮີດ. ມັນເປັນຮີດບໍ່? ໂອ້ ເຮືອນຊານ ເຂົາເຮັດເຮືອນນະ ບຸນແບບຮີດ ເຂົາກໍແປງຮີດບັດນີ້. ເຮັດຫຍັງໄດ້ ເຂົາກໍແປງ. ເຈົ້າ ເຈົ້າ ເຈົ້າ. ເນາະ ອັນເຈົ້າຢູ່ຈັກຄົນນາງ ຢູ່ເຮືອນຫຼັງ? ເຈັດຄົນ. ເອົາ ເຈັດຄົນພຸ້ນ. ໂດຍ. ມີໃຜອີກນີ້ ນ້ອງເຈົ້າ? ນ້ອງຊາຍຂ້ອຍ ກັບເອື້ອຍຂ້ອຍສອງຄົນ ກັບອ້າຍຂ້ອຍໜຶ່ງຄົນ ແຕ່ອ້າຍໄປເຮັດວຽກນຳນ້າບ່າວແມ່ສາລີ ນຳນ້າສາວແມ່ສາລີ. ທັງເບິດຫັ້ນ ເຈົ້ານັ້ນເປັນລູກຄົນທີເທົ່າໃດ? ທີສີ່. ທີສີ່. ເຈົ້າມີເອື້ອຍຈັກຄົນ ມີອ້າຍຈັກຄົນ? ອ້າຍໜຶ່ງ ເອື້ອຍສອງ ເອື້ອຍສອງ ອ້າຍໜຶ່ງ. ຄົນລາວຄົນທີສີ່ເນາະ. ແລ້ວເພິ່ນມີຄອບຄົວແລ້ວບໍ່ ເອື້ອຍອ້າຍເຈົ້າ? ບໍ່. ຍັງບໍ່ທັນໃຜມີເທື່ອຢູ່. ໂດຍ. ແລ້ວມີໃຜແດ່ຢູ່ເຮືອນຕອນນີ້? ຜູ້ນີ້ໃຜ ບໍ່ແມ່ນບໍ່? ບໍ່. ອັນນ້ອງເຈົ້າຢູ່ໃສຊະຕອນນີ້? ນ້ອງໄປນຳແມ່. ໄປນຳແມ່ເບິດແຫຼະ. ໂດຍ. ເອື້ອຍກໍໄປນຳແມ່ ເອື້ອຍຂ້ອຍສອງຄົນໄປເຮັດວຽກ. ເຈົ້າກັບນ້ອງສາລີນີ້ເປັນຫຍັງກັນນີ້ລະ? ເອື້ອຍ ເອື້ອຍຂອງຂ້ອຍ. ພີ່ນ້ອງກັນບໍ່? ໂດຍ. ພີ່ນ້ອງ ພີ່ນ້ອງໃກ້ໆກັນນີ້ບໍ່ ວ່າເນາະ? ໂດຍ. ພີ່ນ້ອງ ລູກພີ່ລູກນ້ອງ. ໂດຍ. ອີຫຼ້າ ອັນ ນັ່ງ ນັ່ງ ມັນຊິບໍ່ຫັກບໍ່? ບໍ່. ປຶ້ມ ບໍ່ແຮງ. ເຈົ້າເຂົ້າໂຮງຮຽນຢູ່ບໍ່? ບໍ່ ຈົບ ມ.2. ປ້າ ຈົບ ມ.2 ເອີຍ ຈົບ ປ.4 ນີ້. ເປັນລະເບິດລະບໍ່ ພາສາລາວນີ້? ຂຽນໄດ້ເບິດລະບໍ່? ເປັນ ແຕ່ເປັນບໍ່ຫຼາຍ. ເປັນບໍ່ຫຼາຍ. ໂດຍ. ບ່າວລີນະ ຊື່ບ່າວລີເດີ. ໂດຍ. ຂຽນໄດ້ຢູ່ບໍ່ ສົມມຸດວ່າບ່າວລີ? ໄດ້. ໄດ້ຢູ່. ບວກເລກເຈົ້າເປັນບໍ່? ເກັ່ງບໍ່? ບໍ່ ບໍ່ເຄີຍບວກເລກ. ເອົ້າ ເກັ່ງດ້ານໃດໃສ່ເຂົ້າຮຽນ? ບໍ່ ບໍ່ເກັ່ງ. ບໍ່ເກັ່ງປານໃດ. ໂດຍ. ແລ້ວກໍອ່ານໄດ້ຂຽນອອກກໍໂອເຄແລ້ວ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າກັບຫຍັງ? ແລ້ວກັບສາລີ ຂ້ອຍກິນເຂົ້າກະປ໋ອງປາ ປາປ໋ອງ. ແລ້ວກັບສາລີ ກິນເຂົ້າກັບນ້ອງສາລີ. ໂດຍ. ໄປກິນນຳກັນຢູ່ພຸ້ນ. ໂດຍ. ກິນກັບປາກະປ໋ອງ. ລາວຊວນຂ້ອຍ. ໂດຍ. ນ້ອງສາລີຊວນກິນເຂົ້າແລ້ວກໍແລ້ວ. ມີໄຟຟ້າບໍ່ເຮືອນນ້ອງ? ມີ. ເຮົາຕໍ່ຂອງພໍ່ເຖົ້າ ຕໍ່ຂອງພໍ່ເຖົ້າຢູ່ຫັ້ນ ເຮືອນກໍ່. ພີ່ນ້ອງເອີຍ ອັນແລະເຮືອນເຈົ້ານີ້ ດິນດອນເຈົ້າເອງບໍ່ ອັນນີ້? ໝ່ອງປູກເຮືອນ ດິນໃຜ? ຂອງພໍ່ເຖົ້າເຮືອນກໍ່. ບໍ່ແມ່ນ. ອັນເຈົ້າດຽວກັບນ້ອງສາລີນະນີ້ເນາະ. ໂດຍ ເຈົ້າດຽວ. ພີ່ມາພີ້ກໍໄດ້ ມາ ມາຮົ່ມພີ້ນະ ບ່າວນົງຮ້ອນແດດເດ້ນະ. ບໍ່ເປັນຫຍັງ. ບໍ່ໄຫວເດ້ນີ້ ມາພີ້ກໍໄດ້ ນັ່ງຢູ່ນີ້ກໍໄດ້ຕິ ນີ້ໂລດນີ້ ບໍ່ເປັນຫຍັງ ສະບາຍໆນີ້ ນັ່ງ ນັ່ງໂລດ ບໍ່ຊີຣຽສ. ຮ້ອນແດດເດ້ພີ່ນ້ອງ ຮົ່ມລຳໄຍຢູ່ນີ້ ແຄ່ນີ້. ເປັນຫຍັງເຈົ້າຄືອອກແຕ່ຮຽນລູກ? ບໍ່ມີເງິນ ບໍ່ມີລົດ. ນ້ອງກໍຢາກຮຽນຢູ່ ແຕ່ບໍ່ມີເງິນ ບໍ່ມີລົດ ບໍ່ຮູ້ຊິເຮັດຈັ່ງໃດ. ໄດ້ເຕີບແລ້ວ ແຕ່ນີ້ໄປ ໝ່ອງດຽວກັນບໍ່ກັບນ້ອງສາລີນີ້ຮຽນ? ໂດຍ ຮຽນໝ່ອງດຽວ. ປະມານ 10 ກວ່າຫຼັກ. ຄັນສົມມຸດອ້າຍເອົາເງິນໃຫ້ໄປຮຽນ ເຈົ້າຊິໄປບໍ່? ມັນສາຍແລ້ວ. ມັນສາຍແລ້ວ. ໂດຍ. ມັນສາຍແລ້ວ ຄືມັນບໍ່ຢາກເຂົ້າແລ້ວ ມັນເຫິງແລ້ວ. ໂດຍ ສາຍແລ້ວ. ຈົນຊິປິດຮຽນແລ້ວເດ້ນີ້. ອໍ ບໍ່ ສົມມຸດວ່າປີໜ້າຊີ້ນະ ເຂົ້າບໍ່? ສົມມຸດວ່າປີໜ້າກໍບໍ່ ເຮັດວຽກ ເຮັດວຽກດີກວ່າເນາະ. ໂດຍ. ເຮັດວຽກນຳພໍ່ນຳແມ່ ນຳເອື້ອຍ. ພໍ່ແມ່ບໍ່ເຮັດວຽກ ພໍ່ແມ່ບໍ່ສະບາຍ. ພໍ່ແມ່ບໍ່ສະບາຍ. ໂດຍ. ເອົ້າ ຄືຊ່າງວ່າແທ້. ເຈົ້າເຮັດວຽກຫຍັງແຕ່ລະມື້? ເຈົ້າໄປໂຕມອມແມມ ມັນໄປຊີ້ ຕັກນ້ຳຫ້ວຍຮີ ຕັກນ້ຳໂຕອ້າຍຕຽງທອງກັບທີມງານເຂົາ ອັນ ເຂົາຂຸດຢູ່ຫັ້ນ. ອັນເຈົ້າພາເຈົ້າກັນໄປຂຸດນະບໍ່? ດຽວຂໍອະນຸຍາດເບຣກແປັບໜຶ່ງບໍ່ເນາະ. ພໍດີຂາດໜ້ອຍໜຶ່ງ ຈັກອ້າຍຖາມເຈົ້າຮອດໃສກີ້ນີ້? ເຮັດວຽກຫຍັງ? ເຮັດວຽກຫຍັງ? ເຈົ້າເຮັດວຽກຫຍັງ? ຕັກນ້ຳກັບໜຶ້ງເຂົ້າ. ໂອ້ ອັນນີ້ເຮັດວຽກບ້ານ ເຮັດວຽກໃນເຮືອນໃນຊານນີ້ ອັນນີ້ບໍ່? ໂດຍ ຕອນຂ້ອຍໄປສວນ ຂ້ອຍໄປປູກມັນ ປູກມັນ. ເຈົ້າກໍເປັນຫວັດຄືກັນບໍ່? ໂດຍ. ອ້າຍກໍເປັນຫວັດຄືກັນ ຕາຍມັນຊິບໍ່ຕິດກັນບໍ່ບັດນີ້? ແລ້ວພໍດີນາງສາລີກໍມານັ້ນມານີ້ດູນາງ ມານັ່ງນຳກັນນີ້ດູ. ເຈົ້າຫຍັບມາພີ້ ຫຍັບມາ ຫຍັບມາ. ເອົາຫ້ອງເກີບນັ່ງລະກໍໄດ້ ໄດ້ຢູ່ບໍ່? ເປື້ອນ ບໍ່ເປື້ອນບໍ່? ບໍ່ເປັນຫຍັງບໍ່? ໂດຍ ຊິຊັກລະ ຊິຊັກລະ. ໂດຍ ສະບາຍດີນ້ອງ ສະບາຍດີ. ໂດຍ ສະບາຍດີ. ເຈົ້າຮ້ອງກັນແນວໃດອັນນີ້? ເຈົ້າຮ້ອງລາວວ່າແນວໃດ? ລາວຮ້ອງເຈົ້າວ່າແນວໃດ? ໂດຍ ຮ້ອງດຽວ ແຕ່ຂ້ອຍອອກແລ້ວ. ບໍ່ແມ່ນ ເຈົ້າ ອັນນັ້ນມາແມ່ບ້ານນ້ອງສາລີ ເອື້ອຍ ເອື້ອຍບໍ່? ໂດຍ ແຕ່ພີ່ສຳພັນຄືກັນ. ຜູ້ນີ້ນະຮ້ອງນ້ອງ. ໂດຍ. ໃນນາມນ້ອງນະ ອັນນີ້ພີ່ນ້ອງເອີຍເນາະ. ເປັນພີ່ນ້ອງກັນ ເປັນພີ່ນ້ອງກັນ ໃກ້ໆກັນນີ້ ອັນນີ້ບໍ່? ໂດຍ. ເພາະແມ່ເຈົ້າກັບແມ່ລາວນີ້ເປັນຫຍັງກັນ? ບໍ່ແມ່ນ ພໍ່ຂ້ອຍກັບ ແມ່ ແມ່ ພໍ່ຂ້ອຍເປັນເອື້ອຍນ້ອງ ເອື້ອຍນ້ອງ ສາຍເລືອດດຽວກັນ. ໂອ້ ໂດຍ. ລູກພີ່ລູກນ້ອງກັນ ແບບເປັນຄົນກູອັນນີ້ອີກ ແມ່ນ ອີກະອາກະ ໃຜຮຽນເກັ່ງກວ່າກັນ? ຮຽນຫ້ອງດຽວກັນບໍ່ແຕ່ກີ້? ໂດຍ. ໃຜຮຽນເກັ່ງກັນ? ເອື້ອຍຮຽນເກັ່ງ. ບໍ່ທຳມະດາ. ອັນເພິ່ນເອີ້ນຫຍັງກໍ ອັນເສັງບໍ່ ຫຼືສອບບໍ່? ໄດ້ທີເທົ່າໃດ? ເສັງ. ໄດ້ທີເທົ່າໃດນະ? ເຈົ້າໄດ້ທີເທົ່າໃດນະ? ປະມານ ຮະ? ປະມານຫ້າ. ເອີ ທີຫ້າ. ແບບດັບ ກໍອ່ອນ ດັບແບບດອນຊາ ດູດອນຊາ. ໂດຍ. ແຕ່ທີຫ້າກໍຖືວ່າເກັ່ງເຕີບໄດ໋ເນາະ. ຈັກຄົນໂຮງຮຽນໃນຫ້ອງ? ຫ້າຄົນ ວ່າຕິ. ໃຜໄດ້ທີໜຶ່ງຊັ້ນນະ? ໜູດຳ. ໜູດຳ. ໂດຍ. ຈັກໃຜຄືໜູດຳບາດນີ້. ເຈົ້າໄດ້ທີຫຍັງນາງ? ທີຫົກ. ທີຫົກ ເອີ ກໍຕ່ຳກວ່າໜ້ອຍໜຶ່ງ. ພີ່ນ້ອງເອີຍ ດິນອັນນີ້ກໍເປັນດິນເຈົ້າຂອງດຽວກັບເຮືອນນ້ອງສາລີນີ້ບໍ່ ທີ່ເຈົ້າຢູ່ນີ້ກໍ? ໂດຍ. ດິນແມ່ເຖົ້າຫັ້ນ. ໂອ້ ແມ່ເຖົ້າ ແມ່ເຖົ້າຜູ້ເສື້ອດຳໆນັ້ນບໍ່? ໂດຍ. ເອີ ພີ່ນ້ອງເອີຍ ທາງຫຼັງນີ້ກໍແມ່ນຂອງລາວບໍ່ນີ້? ໂດຍ ກະເພດລາວ ຂອງລາວເບິດ. ນີ້. ອ້າຍຖາມແບບນີ້ເດີ ຖາມຕົງໆເລີຍເດີ ເວົ້າກັນງ່າຍໆ ອີ່ຫຼ້າຢາກໄດ້ຫຍັງທີ່ສຸດຕອນນີ້? ດິນ. ຢາກໄດ້ດິນ. ໂດຍ ເພາະວ່າບໍ່ມີດິນ. ຢາກໄດ້ຄືນ້ອງສາລີນີ້ບໍ່? ໂດຍ. ເອີ ຕໍ່ມາເດ້ ຢາກໄດ້ຫຍັງ? ບ້ານ. ຢາກໄດ້ບ້ານ ເຮືອນ ຢາກໄດ້ເຮືອນ. ເອີ ມີດິນມັນກໍຕ້ອງມີເຮືອນນັ້ນແຫຼະຕາມມາ ພີ່ນ້ອງເອີຍເນາະ. ໂດຍ. ທີ່ຢູ່ໝ່ອງເຈົ້ານັ້ນເພິ່ນແບ່ງຂາຍຕໍ່ຢູ່ບໍ່ ສົມມຸດວ່າເນາະ? ຂາຍໄດ້ ຂາຍເຖິງປະມານ ແຕ່ວ່າ ອັນໃນອີໄຕຮ້ອຍບໍ່? ອໍ ເພິ່ນຂາຍ ເພິ່ນຂາຍ ຂາຍຢູ່ບໍ່? ຂາຍ. ເພິ່ນກໍແບ່ງຂາຍຢູ່ ແຕ່ວ່າ ເພິ່ນວ່າ ແຖວນີ້ນີ້ບໍ່ຂາຍແລ້ວ. ຢູ່ນີ້ລາວບໍ່ຂາຍ. ຢູ່ເທິງຂອງນ້ອງສາລີ. ຢູ່ເທິງ ຂອງແບບ ຢູ່ລຸ່ມຂອງນ້ອງແຫຼະ ຢູ່ເທິງເຂົາຂາຍ. ເອີ ຂາຍ ແຕ່ວ່າທີມງານເຮົາກໍບໍ່ມີເງິນເດ້. ເອີ ໂດຍ ໂດຍ ບໍ່ ກໍຖາມເຜື່ອໄວ້ຫັ້ນນະ. ໂດຍ. ເອີ ແຕ່ວ່າຂາຍຢູ່ເນາະ. ໂອເຄ ໂອເຄ ພີ່ນ້ອງເອີຍ. ມື້ແລງນີ້ຊິກິນເຂົ້າກັບຫຍັງ? ກັບແຈ່ວ ກະປ໋ອງປາເບິດແລ້ວ ຂອງອ້າຍຕຽງໃຫ້. ອ້າຍຕຽງເອົາໃຫ້ເຈົ້າເບິດແລ້ວຕິ? ເພິ່ນໃຫ້ຈັກປ໋ອງມື້ນີ້? ຫົກປ໋ອງ ແຕ່ເບິດແລ້ວ. ເບິດແລ້ວ. ອັນນັ້ນອ້າຍອານົງເພິ່ນບໍ່ໄດ້ໃຫ້ບໍ່? ອ້າຍອານົງກໍໃຫ້. ໂດຍ ອ້າຍອານົງກໍໃຫ້ຄືກັນ. ເຈົ້າ ແລະອັນອີ່ຫຼ້າເຮັດນາບໍ່ລູກ? ບໍ່ ບໍ່ມີດິນ. ບໍ່ມີດິນເຮັດຄືກັນເນາະ. ໂດຍ. ເຂົ້າເຈົ້າເອົາໃສກິນຊັ້ນນະ? ຊື້ ຢືມເງິນເຂົາ. ຢືມເງິນເຂົາແລ້ວກໍຊື້ບາດນີ້. ໂດຍ. ໂອ້ຍ ແລ້ວກໍໄປເຮັດວຽກມາໃຊ້ຄືນເພິ່ນບາດນີ້. ໂດຍ. ເອີ ເນາະ ນາງສາລີນີ້ຍັງຮຽນຢູ່. ໂດຍ. ຄິດວ່າຊິຮຽນຮອດໃສນີ້ນາງເຈົ້າ? ກໍປີນີ້ກໍອອກແລ້ວ. ຊິອອກແລ້ວ? ມີເງິນ. ໂດຍ. ເອົ້າ ຄືຊິອອກໄວແທ້? ຄວາມຝັນເຈົ້າອີ່ຫຼີນະ ເຈົ້າຈະຮຽນຮອດໃສ? ກໍຢາກຮຽນຈົບ ແຕ່ວ່າບໍ່ມີເງິນ. ຈົບນີ້ມັນຮຽນຮອດໃສ? ຮອດ ມ. ຫຍັງ? ມ.7. ເອີ ຍັງອີກຈັກ ມ.? ຕອນນີ້ຮອດ ມ.2 ມ.ຫຍັງ? ມ.3. ມ.3. ຍັງອີກສີ່ ມ. ໂດຍ. ໂດຍ. ມັນຕ້ອງໃຊ້ເງິນຫຼາຍບໍ່ນະ? ຫຼາຍ. ຮຽນດອນຊາ ຄ່າຕື່ມນ້ຳມັນລົດກໍຫຼາຍ. ແຕ່ວ່າທ່ຽວເອົານະ ໃສ່ນ້ຳມັນ ນ້ຳມັນລົດຫຼາຍ. ໂດຍ. ການເດີນທາງນີ້ນະ ວ່າຊັ້ນຊະ. ໂດຍ. ເອີ ໄປໆມາໆ ໄປໆມາໆ ແລ້ວມັນກະ ເຮົາກະ ດ້ວຍຄວາມທີ່ມັນບໍ່ມີເນາະ ມັນບໍ່ມີ ແລ້ວກະເງິນ 10-20 ພັນນີ້ ມັນກະຄືວ່າຫຼາຍສຳລັບຄົນບາງຄົນ ສຳລັບຄົນບາງຄົນກະເປັນເສດເງິນ ພີ່ນ້ອງເອີຍ. ເອີ ເງິນ 10-20 ພັນ ແຕ່ວ່າສຳລັບຄົນບໍ່ມີນີ້ ມັນກະຄືວ່າຫຼາຍເດ້ເນາະ. ໂດຍ. ເອີ ເຈົ້າເຕີມນ້ຳມັນໄປ ອັນ ກັບໝູ່ມື້ລະເທົ່າໃດ? ຊ່ອຍກັນແບບໃດ? ທິດລະ 40. ທິດລະ 40 ພັນ. ໂດຍ. ເອີ ປະມານ 50-60 ບາດ ພີ່ນ້ອງ ອາທິດໜຶ່ງເດ້ 60 ບາດເປັນເງິນໄທ. ເຕີມຊ່ອຍ ໃຊ້ຄົນໃດທີ່ເຈົ້າໄປນຳນະ? ຢູ່ພັງ ຢູ່ພັງ ໝູ່ບໍ່? ໂດຍ. ເອີ ບັດຕອນເຈົ້າໄປເດ້ຊັ້ນນາງ ເຈົ້າໄປກັບໃຜ? ຂ້ອຍບໍ່ຮຽນ. ບໍ່ຮຽນ ຫ້ອງ ມ.2 ຮອດຫ້ອງ ມ.2 ລາວອອກ. ອ່ະ ມ.2 ຢູ່ໃສ? ໂດຍ ຢູ່ຫັ້ນ ບ້ານ ຢູ່ ອໍ ຢູ່ໃນບ້ານນີ້. ໂດຍ. ໂດຍ. ຖ້າ ມ.4 ມ.ນັ້ນລະຕ້ອງໄປຮຽນຢູ່ພຸ້ນ. ມ.3 ມ.4. ໂດຍ ໂດຍ ດອນຊາ. ເອີ ແຕ່ວ່າອີ່ຫຼ້ານີ້ ພໍ່ແມ່ນີ້ຍັງຢູ່ຄົບແມ່ນລະວະ? ໂດຍ. ບໍ່ໄດ້ເປັນເດັກກຳພ້າກຳພ້ອຍລະວະ? ໂດຍ. ເອີ ຍັງມີພໍ່ມີແມ່ຢູ່ ແຕ່ວ່າກໍເປັນຄອບຄົວກໍທຸກຍາກຫັ້ນແຫຼະ ເວົ້າງ່າຍໆຊະ ພີ່ນ້ອງເອີຍເນາະ. ເຈົ້າຢູ່ນີ້ຈັກປີນີ້ນາງ? ຫຼາຍປີ. ຫຼາຍປີ. ຈັກປີ? ຫຼາຍປີ. ຍັງບໍ່ຈັກໄດ້ຕິ ແຕ່ນ້ອຍພຸ້ນເດ້ຕິ? ບໍ່ຈັກ. ໂດຍ. ພໍ່ແມ່ອາດຮູ້. ເອີ. ແຕ່ເພິ່ນເກີດມານີ້ນະ ເກີດມາກໍຢູ່ນີ້ຕະຫຼອດເລີຍ. ໂດຍ ແຕ່ວ່າລາວກໍບໍ່ໄດ້ໄລ່ໄປໃສລະວະ ລາວກໍໃຫ້ຢູ່ຢູ່ລະວະ ຢູ່ນີ້ກໍໄດ້. ໂດຍ ລາວໃຫ້ຢູ່. ຄັນມີດິນກັບ ເຮົາກໍໄປຢູ່ດິນເຮົາພຸ້ນແຫຼະເນາະ. ໂດຍ ກໍຄັກກວ່າພີ່ນ້ອງ ເພາະວ່າຢູ່ນີ້ກໍຕໍ່ໄປກໍລາວ ລູກຫຼານລາວເດ້ ກໍຕ້ອງໃຫ້ລູກໃຫ້ຫຼານ ແບ່ງໃຫ້ລູກໃຫ້ຫຼານລາວຢູ່ອີກ ນີ້ກໍໄດ້ ດິນລາວເດ້ ຊັ້ນນະ ພີ່ນ້ອງ. ຢາກໄດ້ໝ່ອງຢູ່ໝ່ອງເຊົາຫັ້ນແຫຼະເນາະນາງເນາະ ທີ່ສຸດ ໂດຍ ຕອນນີ້ເນາະ. ຄືກັນກັບນາງສາລີນີ້ແຫຼະພີ່ນ້ອງ ຕ່າງກັນ 14 ຜູ້ນີ້ 13 ຊິຮອດ 14 ແລ້ວ ຊິຮອດ 14 ແລ້ວ. ໂດຍ ສຳພັນດຽວກັນ. ເວລາໄປເຮັດວຽກເຮັດງານກໍໄປນຳກັນບໍ່? ບາງທີກໍໄດ້ໄປນຳກັນ. ໂດຍ ໂດຍ. ມື້ນີ້ວັນຫຍັງວະມື້ນີ້? ວັນທິດ ວັນທິດ. ມື້ອື່ນຈະໄປໂຮງຮຽນແລ້ວນີ້ເນາະ. ໄປເຕະບານ ໄປເຕະບານ. ໂດຍ. ເພິ່ນປະກວດ ບໍ່ຮູ້ ອາຈານວ່າເຕະບານວັນຈັນ ຄັນພຸດ ຮອດວັນພຸດ. ອໍ ກໍເປີດກິລາ ເປີດກິລາ. ໂອ້ ບັດນີ້ເຮົາຊິມາພໍ້ນ້ອງເພິ່ນກໍຊ່ວງຄ່ຳພຸ້ນແຫຼະນີ້ບໍ? ແມ່ນ ກາງຄືນນະ ກາງຄືນ. ນ້ອງຊິໄປບໍ່? ໄປ ຄັນບໍ່ໄປ ອາຈານວ່າຊິຕັດຄະແນນ. ໂອ້ ບໍ່ໄດ້ເດ້ເນາະ ຕາຍແລ້ວແບບນັ້ນ. ກໍບັດເຈົ້າມາຮອດເຮືອນຈັກໂມງຊະນາງ ສົມມຸດວ່າ? ກະຄັນມາກິນເຂົ້າຢູ່ເຮືອນກະ 12 ໂມງ. ໄປອີກຈັກໂມງບັດນີ້? 1 ໂມງ. ອໍ ຊົ່ວໂມງດຽວ. ຕອນແລງຫັ້ນນະ ປະມານ ຕອນແລງເດ້? ຕອນແລງບໍ່ ເມືອບໍ່ ປະມານ 3 ໂມງ. ຮອດເຮືອນນີ້ຈັກໂມງ? ກະ 3 ໂມງປາຍ 3 ໂມງ ເຂົ້າ 4 4 ໂມງຊະເນາະ. ໂດຍ ຊົວໆເນາະ. ໂອເຄ ໂອເຄ ເກີດວ່າຢາກມາຫາຫັ້ນນະ. ໂດຍ ຄັນວ່າຊິມາດັກຊ່ວງທ່ຽງກໍໄດ້ຢູ່ ຊົ່ວໂມງດຽວ ພີ່ນ້ອງເອີຍ. ກໍຢ່າແລ້ວ ໄປຮ່ຳໄປຮຽນກ່ອນເນາະ. ໂດຍ. ຕັ້ງໃຈຮຽນພີ່ນ້ອງເອີຍ ກໍດີແລ້ວ ມີການສຶກສາເບິດຢູ່. ນ້ອງໆເພິ່ນທາງນີ້ກໍໄດ້ ຄືອີຫຼ້າຜູ້ນີ້ໄດ້ຮຽນບໍ່ນະ ຜູ້ນີ້? ຮຽນ ຮຽນແຕ່ອອກ ສ່ວນຫຼາຍເພິ່ນໃຫ້ຮຽນເບິດຢູ່ແຖວນີ້ເນາະ. ໂດຍ. ມັນມີການສຶກສາເບິດຢູ່. ລາວບໍ່ຢາກຮຽນ ລາວອອກຫ້ອງ ມ.2. ແຕ່ອ້າຍກໍຍັງຈົບ ປ.4 ນີ້ ຊ່ຳກັນແລ້ວກັບບໍ່ຕຽງ. ໂດຍ. ໃຫ້ຂຽນໜັງສືຢາກລືມເດ້ ດຽວນີ້ພີ່ນ້ອງເອີຍ ໃຫ້ເຊັນຫັ້ນເຊັນນີ້ກໍໄດ້. ກໍດີແລ້ວ ດີແລ້ວ ເພິ່ນມີການສຶກສາເບິດຢູ່ພີ້. ຕັ້ງໃຈຮ່ຳໃຈຮຽນ ແຕ່ວ່າອີຫຼ້ານີ້ລາວວ່າສາຍແລ້ວ ຮຽນບໍ່ທັນແລ້ວວ່າຊັ້ນ. ເຂົ້າເຈົ້າຍັງມີຈັກໂລດຽວນີ້ນະ? ສອບໜຶ່ງ. ມີເຂົ້າສອບໃຫຍ່ບໍ່? ບໍ່ ນ້ອຍ. ສອບນ້ອຍ ສອບຈັກໂລ? ບໍ່ຮູ້. ອັນ 50 ໂລນີ້ເຈົ້າກິນໄດ້ຈັກມື້? ສົມມຸດສອບໃຫຍ່ໆ. ເດືອນໜຶ່ງ. ເດືອນໜຶ່ງໄດ້ຢູ່. ເຈົ້າໄດ້ບໍ່ນະ? ບໍ່ ນ້ອງຂ້ອຍກິນຫຼາຍ. ເຈົ້າຫຼືນ້ອງກິນຫຼາຍ? ນ້ອງ. ນ້ອງກິນຫຼາຍ. ໂດຍ. ກຳລັງຂຶ້ນ ກຳລັງກິນນີ້ເນາະ. ເຮົາກິນປະຢັດ. ແຕ່ວ່າບໍ່ມີໃຜສູ້ບໍ່ລີໄດ້ດອກ ເບິ່ງນີ້ແຖວນີ້ເລື່ອງກິນຫຼາຍນີ້. ໝີ່ເຈົ້າຕົ້ມເທື່ອຈັກຫໍ່ກວ່າເຈົ້າເວົ້ານະ? ມີບໍ່? ເຄິ່ງຫໍ່. ໂດຍ. ອ້າຍເທື່ອລະສາມຫໍ່. ພີ່ນ້ອງເອີຍ ເຄິ່ງຫໍ່ໝົດຄົນບໍ່ກິນ. ໂດຍ. ເຄິ່ງຫໍ່ ບໍ່ຍາວດອກ ຄຳດຽວ ເຄິ່ງຫໍ່ນະ. ຄັນຫຼາຍຍັງ ມີຫຼາຍ ມີກະປະມານສອງຖົງ ຄັນວ່າຊິເບິດກະຫໍ່ດຽວ. ປະມານນັ້ນ. ໂອເຄ ໂອເຄ ພີ່ນ້ອງ ກໍປະມານນີ້ ເລື່ອງລາວຄ່າວໆຂອງນ້ອງຫານເດ້ເນາະ. ໂດຍ. ນາງຫານ ນາງຫານກະຂາດແຄນເບິດທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງ. ເຮືອນຊານກໍຄືສະພາບລາວກໍຄືເຫັນນີ້ແຫຼະ ເອົາແພບັດ ຜ້າບັດຄຸມເອົາເນາະ. ບ່າວນົງອັນເດໄປໃຫ້ພີ່ນ້ອງເບິ່ງໜ້ອຍໜຶ່ງນີ້. ອັນນີ້ເຮືອນຄົວເຈົ້າບໍ່ນາງໂຕນີ້? ໂດຍ. ໝ່ອງຢູ່ໝ່ອງເຊົາ ໜຶ້ງເຂົ້າໜຶ້ງນ້ຳກັບເຈົ້ານີ້ບໍ່ເຮັດນະ? ໂດຍ. ເຮັດຫຍັງ ແກງໜໍ່ໄມ້ເປັນບໍ່? ເປັນ. ແຊບຢູ່ບໍ່? ແຊບ. ແຊບ. ໃຜເວົ້າວ່າແຊບ? ຕ້ອງຖາມລາວ ເຈົ້າເຄີຍກິນສີມືລາວຢູ່ບໍ່? ກໍເຄີຍ. ແຊບຢູ່ບໍ່? ແຊບ. ກໍເຄີຍກິນແບບກິນຕະຫຼອດກໍແຊບ ແບບປະມານນັ້ນ. ປະມານນັ້ນ. ໂດຍ. ເຈົ້າກໍແກງເປັນບໍ່? ກໍເປັນ ແຕ່ວ່າແຊບ ຂອງນ້ອງວ່າແຊບ. ລາວແຊບຢູ່ ແຊບຢູ່. ຕຳບັກຫຸ່ງ ໝາກຮອຍນີ້ເປັນເບິດບໍ່ນະ? ເປັນ. ໂອເຄ ຄືຊິເກັ່ງຢູ່ດອກພີ່ນ້ອງ. ຈັກມື້ຕຳໃຫ້ອ້າຍກິນແດ່ເດີ. ມື້ໃດກໍໄດ້. ມື້ໃດກໍໄດ້. ໂດຍ ແຕ່ວ່ານ້ອງວ່າລາວວ່າແຊບເດີ. ແຊບບໍ່ແຊບກໍຈັ່ງວ່າແລ້ວ ກໍຕ້ອງຊິມເບິ່ງກ່ອນແຫຼະເວົ້າ. ໂດຍ. ໂດຍ. ກ່ອນຊິເປັນເຊຟເນາະ. ຄັນບໍ່ແຊບຊິໃຫ້ເວົ້າບໍ່ແຊບກໍບໍ່ເວົ້າແຫຼະ. ບໍ່ແຊບກໍວ່າບໍ່ແຊບ. ໂດຍ. ເອີຍ ຫຼາຍ ໂອເຄ ໄປ ໄປເອົາອັນນີ້ນຳລົດອ້າຍແດ່ ໄປເຈົ້າ ໄປ. ໂດຍ. ໂອເຄ ໂອເຄ ນ້ອງສາລີເອົາໃຫ້ເພິ່ນລະ ທີນີ້ພີ່ນ້ອງເອີຍ ດຽວຈັກໜ່ອຍຊິໄປ ລົ້ມເດ້ນາງເອີຍ. ນັ່ງພື້ນໄດ້ບໍ່ນະ? ນັ່ງພື້ນເລີຍ ບໍ່ຕ້ອງ ບໍ່ເປັນຫຍັງ ຈັກໜ່ອຍຈັ່ງໄປເບິ່ງທີ່ນ້ອງສາລີເພິ່ນ. ອັນນີ້ຄືເຮືອນເນາະ ເຮືອນຊານອີ່ຫຼ້າເພິ່ນເນາະ. ໝ່ອງລ້າງຖ້ວຍລ້າງຈານໝ່ອງດຽວກັນເລີຍກັບອັນໝ່ອງເຮືອນຄົວໃກ້ໆກັນເລີຍພີ່ນ້ອງເອີຍ. ອັນນີ້ລາວກໍແຜ່ບັດຄຸມໄວ້ ວ້າໂທ້ ຝົນຮົ່ວເລີຍຫັ້ນເນາະ. ປຽກບໍ່ນາງຍາມຝົນ? ປຽກ ປຽກເບິດ ຢູ່ບໍ່ໄດ້. ຢູ່ບໍ່ໄດ້. ເຈົ້າໄປຢູ່ໃສບັດນີ້? ຢູ່ຫັ້ນ ຢູ່ເຮືອນ. ຄົດຢູ່ນີ້ແຫຼະຕິ? ໂດຍ. ເອີຍ ຫຼາຍ ກຸບບໍລີກໍອອກມາ ເລີ່ມແດດແລ້ວ ມັນກໍຕ້ອງໃສ່ແລ້ວແຕ່ເກົ່າເນາະ. ໂອເຄ ບ່າວຕຽງເຫັນໃນຄລິບບ່າວຕຽງ ຝົນຄືວ່າພິລຶກແທ້ເນາະ. ໂດຍ. ເບິ່ງກໍຊົງໆມາອີກແລ້ວນີ້. ບ່າວຕຽງຊຸ່ມເຢັນເລີຍ ບ່າວຕຽງນີ້. ເບິ່ງ ອ້າຍຊິແບ່ງອັນນີ້ໃຫ້ ມັນມີປາກະປ໋ອງເດີ ເດີນາງເດີ ປາກະປ໋ອງກັບໝີ່ຢູ່ໃນນີ້ເດີ. ໂດຍ. ເອົາໄວ້ສູ່ນ້ອງສູ່ນຸ່ງເຈົ້າກິນ. ອັນນີ້ຂະໜົມ ອັນນີ້ຂະໜົມ. ໂດຍ ຂອບໃຈຫຼາຍໆ. ແລະອ້າຍ ຂອບໃຈຫຼາຍໆ ແລະອ້າຍຊິໃຫ້ເຈົ້າເລືອກລະຫວ່າງເຂົ້າໜຽວກັບເຂົ້າຈ້າວ ເຈົ້າຊິເອົາຫຍັງ? ເຂົ້າໜຽວ. ເອົາເຂົ້າໜຽວ ໂອເຄ ອ້າຍຊິໃຫ້ສອບໜຶ່ງ. ນີ້ເຂົ້າໜຽວເດີນາງ 5 ໂລເດີ. ເປັນຂອງຜູ້ໃຫຍ່ໃຈດີເພິ່ນຝາກບ່າວລີໄວ້ຫຼາຍຄູ່ຫຼາຍຄົນເນາະ ບ່າວລີກໍໄວ້ມາແຈກຈ່າຍ ຝາກນົບມືຂອບບຸນຂອບຄຸນເພິ່ນແດ່ນາງ. ວາງກ່ອນກໍໄດ້ ວາງກ່ອນກໍໄດ້. ໂອເຄ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈດີ ຂໍໃຫ້ອາຍຸດີມີແຮງ ໃຫ້ໂຊກໃຫ້ໝານ ສຸຂະພາບແຂງແຮງ ອະທິຖານສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ສາທຸ ໂອເຄ ເອົາມື້ສູ່ນ້ອງກິນເດີນາງເດີ. ໂດຍ. ໂອເຄ ໂອເຄ ໄປ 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 ເອົາໄປເກັບໄວ້ບັດນີ້ເດີ. ໂດຍ. ໂອເຄ ໄປ ພີ່ນ້ອງ ບ່າວລີກໍຊິຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ບັດນີ້ພີ່ນ້ອງເອີຍເນາະ. ມັນບາດເຈັບ. ປົກກະຕິນັ້ນ ຖ້າເຈົ້າມາກັບບ່າວອານົງຫັ້ນ ມາກັນແນວໃດ? ລົດຈັກເນາະ. ລົດຈັກ. ອັນເຫິງແຕ່ບໍ່ ຈັ່ງເພື່ອຊິຮອດພີ້? ຊົ່ວໂມງ ດົນນັ້ນແຫຼະ ຄືເຫັນໃນເສັ້ນທາງ ເປັນຊົ່ວໂມງເລີຍ. ບໍ່ ເຮົາເວົ້າບໍ່ໄດ້ນີ້ ເຮົາລົດໃຫຍ່ເດ້ ແຕ່ວ່າ ແມ່ນ ແຕ່ວ່າມັນກໍປະມານຊົ່ວໂມງໜຶ່ງເນາະ ຖ້າເຈົ້າມາເນາະ. ແມ່ນ. ຖ້າວ່າຍາມຝົນນີ້ກໍມື່ນ ຄືວ່າໂສ້ຂາດກັນ ນຶກທຶກແມ່ນບໍ່? ແມ່ນ. ເບຣກຂາດ. ມີແມ່ມື້ນັ້ນນັ້ນ ບ່າວຕຽງເອົາໃຫ້ໄດ້ລະວ່າເງິນ 1000 ເພິ່ນກໍທັກມາຫາບ່າວລີ ເພິ່ນບອກເຫັນແລ້ວ ເພິ່ນສົງສານເຈົ້າ ເພິ່ນສົງສານແຮງວ່າຊັ້ນ ເຫັນລາວ ເພາະວ່າລາວກໍບໍ່ມີທຶນວ່າຊັ້ນ ທາງບ່າວນະ ບ່າວເຈັບ ພີ່ນ້ອງເອີຍເນາະ. ຄືວ່າຢູທູບກໍມັນເປີດສ້າງລາຍໄດ້ກໍບໍ່ໄດ້ບໍ່ດຽວນີ້ນະ? ບໍ່ໄດ້ ຍັງແກ້ໄຂບໍ່ໄດ້. ມັນຄາຕົວໃດ? ຢ່າດອກ ໄດ້ຈັ່ງຄຸຍກັນຕົວນະ. ໂດຍ ວ່າໃຜເຮັດໃຫ້ເຈົ້າແຕ່ເກົ່າ? ເຮັດເອງ. ໂອ້ ແຕ່ຂ້ອຍມີອັນນີ້ຢູ່ ອາຈານ ໄດ້ຖາມອາຈານໃຫ້ກໍໄດ້. ອາຈານລາວຮູ້ຈັກຢູ່ບໍ່? ທີ່ທີມງານນຳໄປນຳຂ້ອຍ ເຄີຍເບິ່ງລາວຢູ່ບໍ່? ບໍ່ ບໍ່. ເຈົ້າຮູ້ຈັກຢູ່ເນາະ. ເຈົ້າຮູ້ຈັກຢູ່ ເຄີຍຕິດຕໍ່ ເພາະວ່າລາວເຮັດຢູ່ ລາວເກັ່ງຫັ້ນນະ ລາວແກ້ໄຂໄດ້ເບິດ. ໂດຍ. ກ່ຽວກັບຢູທູບມັນມີບັນຫາຫັ້ນນະ. ມັນມີບັນຫາ ແຕ່ກ່ອນກໍເຫັນຢູ່ເງິນຫຼຽນຂຶ້ນ ແຕ່ວ່າດຽວນີ້ ຍັງບໍ່ເຄີຍໄດ້ຈັກເທື່ອບໍ່? ບໍ່ ບໍ່. ໂອ້ຍ ວິວດີຢູ່ ແຕ່ວ່າບໍ່ໄດ້ເງິນ. ວິວດີຢູ່. ເຈົ້າຖ່າຍຄລິບກະ ບ່າວລີກະເຫັນຢູ່ ຊ່ວງບ່າວຕຽງມາ ແລ້ວກະພີ່ນ້ອງເຂົາເບິ່ງຫຼາຍເນາະ. ໂດຍ ໂດຍ. ຊ່ວງບ່າວຕຽງມາ ແລ້ວກະພີ່ນ້ອງໃຫ້ຄວາມສົນໃຈຫຼາຍຢູ່ ທັງຊ່ອງບ່າວອານົງ ຊ່ອງບ່າວເຈັບ ບ່າວຕູນ ແຕ່ວ່າບ່າວຕູນຍັງບໍ່ເຫັນບ່າວຕູນມື້ນີ້ ພີ່ນ້ອງເອີຍ. ເພິ່ນ ແຕ່ວ່າເຂົ້າວຽກ ແຕ່ຜູ້ນັ້ນນະໄດ້ແລ້ວຜູ້ນັ້ນເນາະ. ຍັງຄືກັນບໍ່ນັ້ນກະໄດ້ ແຮງບໍ່ທັນຜ່ານກົດ. ໂອ້ 1000 ຫາກະຊິໄດ້ແຕ່ບ່າວອານົງນີ້ນະ ຄັນຊິໄດ້ນີ້ກະໄດ້ເນາະ. ບ່າວອານົງໄດ້. ເຈົ້າ ເຈົ້າ. ໂອ້ຍ ພີ່ນ້ອງ ເພາະວ່າໜຶ່ງມານີ້ມັນບໍ່ແມ່ນຫຍັງດອກ ມັນການເດີນທາງເຮົາກໍຕ້ອງມີຄ່າໃຊ້ຈ່າຍເດ້. ຖ້າວ່າມັນບໍ່ໄດ້ເງິນຈາກຢູທູບນີ້ ມັນກໍຕ້ອງເອົາເງິນສ່ວນໂຕເຮົານະ ເຮົາກໍຕ້ອງໄປຫາມາ ເພື່ອຢາກມາຊ່ອຍເຫຼືອພີ່ນ້ອງຊີ້ແຫຼະ. ຖ້າເຮົາໄດ້ເງິນໃນຢູທູບ ມັນກໍຍັງວ່າບິແບ່ງຕົວນັ້ນມາເຕີມນ້ຳເມືອກນ້ຳມັນ ມາບິແບ່ງປັນຊ່ອຍຫັ້ນນະ. ພີ່ນ້ອງ ຄືບໍ່ລີມາຊີ້ແຫຼະນີ້ ເງິນເຕີມນ້ຳມັນກໍຕ້ອງເງິນເດືອນຢູທູບຫັ້ນແຫຼະ. ໂດຍ ເຕີມມາເທື່ອລະ 7-8 ແສນ 9 ແສນໄປຕະຫຼອດ. ກໍຖ້າມີຜູ້ໃຫຍ່ເພິ່ນຊ່ອຍກໍເພິ່ນກໍມີນ້ຳໃຈ ນ້ຳຈິດນ້ຳໃຈເພິ່ນ ແຕ່ວ່າຫຼັກໆເຮົາກໍຕ້ອງເພິ່ງພາຕົວເອງຫັ້ນແຫຼະ. ຜູ້ໃຫຍ່ກໍບໍ່ໄດ້ປະໝາດ ເພິ່ນກໍຊ່ອຍເຂົ້າມາເລື້ອຍໆຢູ່ເນາະ. ເອົາ ແນວໃດກໍຈັ່ງຄຸຍກັນເນາະ ສູ້ໆເດີ. ໂດຍໆ ຈັກເດືອນແລ້ວເຮັດມານີ້? ໄດ້ 4-5 ເດືອນນະ. ເຫິງເຕີບໄດ໋ພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ໄດ້ຫຍັງຢູ່ວ່າຊັ້ນ ພີ່ນ້ອງເອີຍ. ຄືວ່າເຈົ້າຊິໄປຊື້ໂທລະສັບໃໝ່ບໍ່ ຊື້ແລ້ວບໍ່? ຍັງ. ຍັງຢູ່. ຍັງຢູ່. ຂ້ອຍເຫັນແມ່ເພິ່ນວ່າ ອັນນີ້ມັນບໍ່ ກ້ອງມັນບໍ່ງາມບໍ່ ຫຼືວ່າຈັ່ງໃດ? ບໍ່ງາມ ແລ້ວກໍໄມມັນໃສ່ບໍ່ໄດ້ ແບັດກໍບໍ່ທົນນະ 400,000 ກີບນະ. ອັນນີ້ນະ? ແມ່ນໆ. ໂອ້ ມັນກໍຄືໃໝ່ຂອງຈີນບໍ່? ເອົາອັນນັ້ນອອກເດ້ ຫາກໍອອກມື້ນີ້ແຫຼະ. ນີ້ເຮົາກໍໃສ່ຂອບນະ ກຳລັງແກະມື້ນີ້ແຫຼະ. ມັນກໍຄືໃໝ່ແດ່. ແມ່ນ. ໃໝ່ຢູ່ ໃໝ່ຢູ່. ແຕ່ວ່າມັນ ຂອງມັນບໍ່ຄ່ອຍໄດ້ນັ້ນປານໃດພີ່ນ້ອງ ຂອງເກຣດຕ່ຳໆເນາະ. ໄມນ້ອງມັນບໍ່ດີນະ. ໃສ່ບໍ່ໄດ້ ຢືມໄມບ່າວຕູນກໍບໍ່ໄດ້ ຢືມອັນໄມອ້າຍຕຽງກໍບໍ່ໄດ້. ລອງໃສ່ເບິ່ງບໍ່ໄດ້ເນາະ. ບໍ່ໄດ້. ມັນບໍ່ຮັບໄມ. ໄປແລ້ວຈັ່ງວ່າກັນພີ່ນ້ອງ ຢູ່ດີມີແຮງເດີ ຝາກຕິດຕາມເນາະ ທາງທີມງານໄທເຮົາແດ່. ຕອນນີ້ຢູ່ເມືອງທ່າແຕງພີ່ນ້ອງເອີຍເນາະ ແຂວງເຊກອງ. ອັນນີ້ບ້ານ ບ້ານທົ່ງຫວາຍ. ບ້ານທົ່ງຫວາຍເນາະ. ຈັກຫຼັງຄານີ້ບ້ານນີ້? ໃຫຍ່ເຕີບ ບ້ານໃຫຍ່. ໃຫຍ່ເຕີບຢູ່ພຸ້ນເນາະ ລົກພົກແພັກພຸ້ນ. ປາດໂທ້ ປານນັ້ນບໍ່? ໂດຍ. ໄປແລ້ວຈັ່ງວ່າກັນພີ່ນ້ອງ ຢູ່ດີມີແຮງເດີ ບາຍບາຍ ເຈີກັນພີ່ນ້ອງເອີຍ. ໂດຍໆ.